ສະບາຍດີຕອນເຊົ້າ, ມື້ນີ້ວັນທີ 13 ວັນພຸດນະ. ສະຖານທີ່ນີ້ຄືແຄມທ່າບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ເປັນລາວໃຕ້ເດີພີ່ນ້ອງ. ສະຖານທີ່ນີ້ກະເປັນຕະຫຼາດແຄມທ່າກະແມ່ນ. ໃນສະຖານທີ່ນີ້ເຂົາກະຂາຍເຝີແດ່ ຂາຍປາແດ່ ແຕ່ວ່າຕະຫຼາດໃຫຍ່ກະຢູ່ເບື້ອງເທິງພຸ້ນ ຕະຫຼາດໃຫຍ່. ພາພີ່ນ້ອງເຮົາມາເບິ່ງປາໃນລອບເຊົ້າ, ແຕ່ເຊົ້ານີ້ກະເປັນເວລາ6 ໂມງປາຍ 7 ໂມງ. ພາພີ່ນ້ອງມາເບິ່ງປາວ່າມື້ນີ້ມັນຊິມີປາຫຍັງແດ່ ມາຕັ້ງແຕ່ເຊົ້າໆ. ປາ ຢູ່ໃນຖົງນ້ອຍໆນີ້ກະເປັນປາກົດ ປາກົດນ້ອຍ ປາກົດນ້ອຍ ປາກົດເຫຼືອງ ເອົາໄປປີ້ງຕຳໝາກຖົ່ວ ຫຼືເອົາໄປຕົ້ມນ້ຳປາແດກນະ ແຊບເດ້ພີ່ນ້ອງ ຕົ້ມນ້ຳປາແດກ. ໂຕນີ້ເປັນປາຍ້ອນ ປາຍ້ອນນີ້ເອົາໄປທອດ ເອືອບດີໆ ໃສ່ນ້ຳຕານ ໃສ່ແປ້ງນົວ ທອດ ແລ້ວກະກິນກັບຕຳໝາກຖົ່ວ ແຊບຄືກັນເດ້. ໃຫ້ພີ່ນ້ອງຢາກກິນກ້ອຍພັນແຊບໆ ກະເປັນປາເພຍເດີພີ່ນ້ອງເດີ ປາເພຍ ປາເພຍ ປາເພຍນີ້ເອົາໄປກ້ອຍພັນ ກ້ອຍພັນ ກ້ອຍຊົງ ແຊບທີ່ສຸດ. ໂຕນີ້ເປັນໂຕນ້ອຍ ແຕ່ເບື້ອງນີ້ເປັນໂຕໃຫຍ່. ໂຕນີ້ເປັນປາພອນ ປາພອນນີ້ເອົາໄປກ້ອຍ ໂອ້ຍ ແຊບຂະໜາດເລີຍພີ່ນ້ອງ. ຊິເອົາໂຕໜຶ່ງ ຊິເອົາໂຕໜຶ່ງໃຫ້ໝູ່ຂ້ອຍເອົາໄປແລ້ວ. ຢູ່ໃນປາສອງປະເພດນີ້ ເຮົາໄປກ້ອຍນີ້ແຊບ. ຄືວ່າເຮັດຂາ ເຮັດດຽວ ເຮັດໝໍ ຮອດຂາຢູ່. ອັນເດ້ ເຈົ້າຂອງປາເພິ່ນ ເອົາກັນ ຜູ້ເຖົ້າມີລູກ ເຈົ້າຂອງປາ ໂສດເດ້. ພີ່ນ້ອງສົນໃຈປາ ຫຼືສົນໃຈຄົນກະທັກມາໄດ້ເດີ. ມີບໍ່ຢູ່ນະ? ມີບໍ່? ເອົາຕິດ ຕິດກ່ອນນີ້ລະ ຈັກໂລ. ປາເພຍ ນີ້ກະເປັນປາພອນເງິນ ປາພອນເງິນ ເປັນປາພອນໂຕນ້ອຍນີ້. ໂອ້ ຢູ່ພູເກາະ ປາໄປສົ່ງ. ນີ້ກະເປັນປາເຄິງ ປາເຄິງ ບໍ່ໄດ້ປາຄັງ. ໂຕນີ້ກະເປັນປາໃນ ໂຕເຫຼືອເປັນປາໃນ ໂຕນີ້ເປັນປາເອິນ. ປາທີ່ກ້ອຍແຊບທີ່ສຸດນີ້ກະຄືນີ້ແຫຼະ ຄືປາພອນເລີຍ ກ້ອຍແຊບ ເປັນປະເພດກ້ອຍພັນກ້ອຍຊົງ. ນີ້ປາເພຍນີ້ກະກ້ອຍແຊບຄືກັນ ປາເພຍ ກ້ອຍແລ້ວກະຄັ້ນເອົານ້ຳປາ ຫຼືຜູ້ໃດມັກແຈ່ວສົ້ມກະແຕ່ງແຈ່ວສົ້ມ. ໂອ້ຍ 16,000. ກະມີມາທຸກມື້ທຸກວັນໃນປາຢູ່ໃນນີ້ພີ່ນ້ອງ ເພາະວ່າສະຖານທີ່ນີ້ກະຄືບ້ານນາກະສັງ ເມືອງໂຂງ ເມືອງໂຂງກະ ຄືຂຶ້ນຊື່ເດີນາມວ່າ 4,000 ດອນ 4,000 ເກາະ. ຂອງປະເທດລາວ ອຸດົມສົມບູນພີ່ນ້ອງ. ປາກະຫຼາຍ ເຂົ້າກະມີພໍໄດ້ກິນວ່າຊະ. ອຸດົມສົມບູນ ເຂົ້າໃນນາ ປາໃນນ້ຳ ຄືເພິ່ນວ່າ. ນີ້ກະເປັນບ່ອນໜຶ່ງວ່າຊະ ບ່ອນສະຖານທີ່ຮັບຊື້ປາ ທັງຮັບຂາຍປາພ້ອມ. ແລ້ວເຮົາໄປເບິ່ງອີກບ່ອນທີສອງ ວ່າມື້ນີ້ຈະມີປາຫຍັງແດ່ ແລ້ວກະປາປະເພດໃດແດ່. ບໍ່ແມ່ນເຈົ້າດຽວເດ້ພີ່ນ້ອງ ປານີ້ຄົນລະເຈົ້າ. ໄປແຕ່ງມາຕິ ປາເຄິງໃໝ່ໆ. ຢູ່ນີ້ກະມີແຕ່ປາໂຕໃຫຍ່ ມີປາເຄິງ ປາເຄິງ ປາເຄິງ ນີ້ປາເຄິງ. ເອີ ປາເທີ ປາໂຕດຽວ. ໂຕນີ້ເປັນປາສ້ອຍ ປາສ້ອຍ ປາຂາວ ປາຂາວໜ້ອຍ ເອົາໄປເຮັດປາແດກ ພໍດີໂລດ ສ່ຳນີ້ ເຮັດປາແດກ ພໍດີງາມໆ ປາແດກປາໜ້ອຍ. ນີ້ກະຂຽງໜຶ່ງ. ນີ້ເປັນປາກົດເຫຼືອງ ປາກົດເຂົາເຮັດເປັນຖົງ ເປັນຖົງ ເປັນຖົງໄວ້ ຖົງລະ 2 ກິໂລ. ໄປຕົ້ມນ້ຳປາແດກ. ເຂົ້າມາໂລດພີ່ນ້ອງ ແຄມທ່າບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ປາຢູ່ນີ້ຫຼາຍ ມີຢູ່ທຸກມື້ ເພາະວ່າພີ່ນ້ອງທັງເກາະທັງດອນເຮົາໄດ້ມາ ເພິ່ນກະຈະເອົາມາຂາຍຢູ່ໃນສະຖານທີ່ແຫ່ງນີ້ແຫຼະ. ເພາະວ່າບ້ານນີ້ມັນເປັນບ້ານນ້ຳ ບ້ານແຄມທ່າວ່າຊະ. ພໍ່ແມ່ປະຊາຊົນເພິ່ນກະໃຊ້ອາຊີບຫາປາເນາະ ປູກຜັກ ພືດຜັກຕ່າງໆ ແລ້ວກະເອົາມາຂາຍຢູ່ໃນສະຖານທີ່ແຫ່ງນີ້. ໃຜມາຫຼິ້ນມາທ່ຽວນ້ຳຕົກຄອນພະເພັງ ນ້ຳຕົກຕາດດີຜີ ກ່ອນຈະກັບບ້ານກະແວະມາໄດ້ແຄມທ່າບ້ານນາກະສັງ ມາແວ່ຊື້ປາມາກິນພີ່ນ້ອງ ຊື້ມາຕ້ອນພີ່ຕ້ອນນ້ອງ ປາສົດໆໃໝ່ໆ. ຝົນກະກຳລັງຕົກ ທະຍອຍ ທະຍອຍລົງມາ. ວານນີ້ກະຕົກຢູ່ໜ້ອຍໜຶ່ງ ມື້ນີ້ ຕອນນີ້ກະຍັງຕົກຢູ່ ເພາະວ່າຕົກກະຕົກບໍ່ແຮງດອກ. ຊາໂປຍປາເຄິງ ຫຼືວ່າມາໄລ່ແສນ ມັນຊິໄດ້ທຶນບໍ່ ປາເຄິງ 9 ໂລປາຍ ໂຕດຽວ. ຈະໄດ້ຈະວ່າມາໄລ່ 150,000 ຂ້ອຍຊື້ໄປ 170,000 ຄັນວ່າມາໄລ່ຂ້ອຍ 150,000 ໂອ້ຍ ເອົາແຕ່ຊິໄລ່ເນາະ ຊາໂປຍເນາະ. ເຮົາຊິລອງຕິດເບິ່ງວ່າປາພອນໂຕນີ້ມັນຊິ ນ້ຳໜັກຊິຫຼາຍປານໃດ ພໍດີກິນແລ້ວເດ້. ສ່ຳວ່າຄອບຄົວສາມສີ່ຄົນ ຫ້າຄົນ ພໍດີອີ່ມ. ປາໂຕນີ້ພໍດີໂລເຄິ່ງພີ່ນ້ອງ ໂລເຄິ່ງ. ບໍ່ກິນເດ້ ໂຕໃຫຍ່ຊະ ໂລປາຍ. ຂໍຂອບອົກຂອບໃຈສຳລັບຜູ້ໃດເຂົ້າເບິ່ງຄລິບນີ້ ຫຼືວ່າຕິດຕາມວິດີໂອຊ່ອງບ່າວຕອງລາວໃຕ້. ກໍຂໍໃຫ້ມີແຕ່ຄວາມສຸກເນາະ ລ່ຳລວຍກັນສູ່ຜູ້ສູ່ຄົນ. ຂໍຂອບໃຈ. ຢ່າລືມຝາກກົດໄລກົດແຊດ້ວຍເດີພີ່ນ້ອງເດີ. 200,000 ກວ່າບາດ ໂຕປາຍຫົວນີ້ ໂອ້ຍ ເພາະວ່າຕົກໃຫຍ່ແນ່ນອນເນາະ ພາສາສັ້ນ ເພາະວ່າກໍໄດ້ ລັກກັນເລີຍ